ມື້ນີ້ຊິພາໄປເກັບຜັກເກັບດອກໄມ້ນະ ຜັກກາດຈ້ອງ ແລ້ວກໍເກັບຜັກບົ້ງງາມໆ. ຄືເຮົາຍ່າງມາອອກກຳລັງກາຍພີ່ນ້ອງ ຫຼັງຈາກຢຸດບໍ່ອອກກຳລັງກາຍ 2 ອາທິດ ແລ້ວກໍຈະຍ່າງເນາະ ບໍ່ໄດ້ແລ່ນນະມື້ນີ້ ຍ່າງແບບ ແລ່ນສອງລອບຢູ່ 2 ກິໂລເນາະ ເພາະວ່າມັນໃກ້ເດ້ພີ່ນ້ອງ ມັນກວ້າງຫັ້ນນະ. ແລ່ນສອງລອບ ແລ້ວຂ້ອຍກໍຊິມາເກັບຜັກຢູ່ບຶງນີ້ແຫຼະ. ຍ່າງແລ້ວແລ່ນແລ້ວ ເສັດຮຽບຮ້ອຍ ແລ້ວຂ້ອຍກໍຊິພາມາເກັບຜັກແບບນີ້ເລີຍ. ອັນນີ້ ອັນນີ້ງາມໆເນາະ ຜັກກາດຈ້ອງ. ແຕ່ກ່ອນຂ້ອຍບໍ່ເກັບ ຂ້ອຍເຫັນຂ້ອຍບໍ່ກ້າເກັບຫັ້ນນະ ຂ້ອຍຄິດວ່າມັນເປື້ອນມັນເອີຍຫັ້ນ. ຖ້າເປັນຢູ່ບ້ານເຮົາຫັ້ນນະ ເກັບກິນແບບນີ້ແຫຼະເນາະ. ແຕ່ວ່າຢູ່ນີ້ຂ້ອຍບໍ່ກ້າ ແລ້ວຂ້ອຍມາເຫັນອັນຄົນໄທ ຫຼືວ່າຄົນມຽນມາ ຄົນອີ່ຫຍັງຫັ້ນນະ ຄົນມາເລຫັ້ນນະ ເຂົາມາເກັບເນາະ ເຂົາເອົາກະສອບເລີຍມາເກັບ ແບບສົງໄສເຂົາເກັບໄປຂາຍຕາມຕະຫຼາດນັດຫັ້ນນະພີ່ນ້ອງ. ແບບມັນຈະມີວັນພະລືຫັດ ແລ້ວກໍວັນເສົາເນາະ ຫຼືວ່າຕະຫຼາດເຊົ້າໆຫັ້ນຈະມີຜັກສົດໆ ເຂົາມາຂາຍຫັ້ນ ຜັກແບບບ້ານໆຫັ້ນນະ ກໍຈະມີຜັກອັນນີ້ເດ້ ເຫັນບໍ່ ງາມໆ. ຂ້ອຍກໍເລີຍເຫັນເຂົາມາເກັບ ຂ້ອຍກໍເລີຍ ເຮົາກໍເກັບກິນໄດ້ດອກ ເພາະເຮົາມັກຊື້ກິນຫັ້ນນະ ບໍ່ຕ້ອງຊື້ກໍໄດ້ ເຫັນແບບນີ້ມາເກັບ. ນີ້ ດຽວຊິພາໄປເກັບ ຂ້ອຍບໍ່ເອົາຫຼາຍດອກ ຂ້ອຍຊິເກັບໜ້ອຍໜຶ່ງເນາະ ເພາະວ່າຂ້ອຍເອົາອັນໄອ້ຈັກກະຍານມານະ ຈັກກະຍານໄຟຟ້ານະ. ຜັກບົ້ງຄືແບບຂ້ອຍເອົາແຕ່ຍອດແບບງາມໆແບບນີ້ ເອົາໜ້ອຍດຽວຊື່ໆ ພີ່ນ້ອງ ຄືສະອອນດັງປົດໆຫັ້ນ ເວລາຫັກຫັ້ນນະ. ອຸ້ຍ ງາມຄັກພີ່ນ້ອງ. ແລ້ວກະຜັກຕົບເຫັນບໍ່ ຄົນໄທເຂົາເກັບເຮັດເປັນມັດໆ 5 ລິງກິດພຸ້ນເດ້ ຢູ່ຕາມຕະຫຼາດນັດກໍມີເນາະ ແບບຕະຫຼາດມາລາຢູມີຜັກສົດຜັກເອີຍຫຼາຍ ເກັບໄດ້ແບບນີ້ເຫັນບໍ່ ເນາະ. ຂ້ອຍກໍຊິເອົາໃບກ້ວຍມາຫໍ່ ແຕ່ຂ້ອຍບໍ່ໄດ້ຖ່າຍວິດີໂອເນາະ ອັນນີ້ ແລ້ວຂ້ອຍຊິໄປອັນ ພາໄປເກັບອັນ ດອກອີ່ຫຍັງກໍອັນ ມັນຈະມີຜັກອັນນີ້ແຫຼະ ດອກອັນນີ້ ແຕ່ຈິງຜັກອັນນີ້ກໍກິນໄດ້ກໍ ແຕ່ກ່ອນຂ້ອຍຢູ່ອັນເຮັດນາເນາະ ຢູ່ບ້ານນອກ ຂ້ອຍກໍກິນຜັກອັນນີ້ຫັ້ນ ກິນໄດ້ກໍພີ່ນ້ອງ. ແຕ່ວ່າດອກມັນພີ່ນ້ອງ ໂຄດງາມນະ. ເວົ້າແລ້ວກໍຍ່າງ ວິດີໂອກໍຂຶ້ນຫຼັງເນາະ. ອັນນີ້ຄືວິດີໂອຕອນຂ້ອຍຍັງບໍ່ໄດ້ຫໍ່ຫັ້ນນະ ເວລາຕັດຕໍ່ແລ້ວສັບສົນພີ່ນ້ອງ ສະໝອງກໍເບລີເນາະ. ບໍ່ເປັນຫຍັງເນາະ ໃຫ້ເບິ່ງທຳມະຊາດ ແບບຕອນເຊົ້າຍ່າງຢູ່ນີ້ມັນຊິສົດຊື່ນ ເພາະວ່າມັນຈະມີຕົ້ນໄມ້ ມັນ ຊ່ວງນີ້ມັນເປັນດອກຫັ້ນນະ ຫອມໆເນາະ. ຍ່າງຜິດທາງ ຍ່າງກັບຫຼັງ. ຂ້ອຍອັນ ຊິພາໄປເກັບດອກອັນທີ່ຂ້ອຍຖ່າຍເມື່ອກີ້ ດອກອີ່ຫຍັງ ຄືຜັກຕົບນະ ເຂົາເອີ້ນຜັກອີ່ຫຍັງກໍ ດຽວໃຫ້ເບິ່ງເນາະ. ແຕ່ກ່ອນ ອັນອາທິດກ່ອນໆນັ້ນຂ້ອຍມາ ມັນຈະແບບໂຄດງາມເນາະ ມັນເປັນດອກແບບເຕັມທົ່ງຫັ້ນ ສີມ່ວງຫັ້ນນະ ໂຄດງາມເນາະ. ພໍ່ບ້ານກໍມີແຕ່ເບິ່ງໂທລະສັບພີ່ນ້ອງ. ດຽວໃຫ້ເບິ່ງດອກ ນີ້ ອັນນີ້ເດ້ ອັນນີ້ກິນໄດ້ກໍພີ່ນ້ອງ ຜັກອັນນີ້ນະ ມັນກິນໄດ້ເດ້ ແຕ່ວ່າດອກມັນງາມແຮງ ຂ້ອຍກໍເລີຍມາເກັບນະ. ດອກອັນນ່າ ຍອດອັນນີ້ມັນກິນໄດ້ກໍຜັກອັນນີ້. ແຕ່ກ່ອນໂຄດງາມ ເບິ່ງເຂົາຕັດແລ້ວມັນເປັນແບບເຫຼືອງໆຫັ້ນ ແມ່ນເຂົາຕັດຖິ້ມ ທີ່ຈິງມັນເປັນດອກ ເຫັນບໍ່ ແຖວນີ້ເຂົາຕັດໝົດ. ອັນນີ້ງາມແຮງດອກອັນນີ້ພີ່ນ້ອງ ເຂົາເອີ້ນຜັກຫຍັງຂ້ອຍກໍລືມລະ ຜັກຕົບ ຜັກກາດຈ້ອງ ຜັກກາດ ອັນແລກໆ ອັນນີ້ເປັນຜັກຕົບ ບ້ານຂ້ອຍເອີ້ນ ແລກໆຫັ້ນເຂົາເອີ້ນຜັກກາດຈ້ອງ ຂ້ອຍວ່າຜັກຕົບ ຜັກຕົບ ເວົ້າຜິດຂໍໂທດ. ອັນນີ້ເຂົາເອີ້ນຜັກກາດຈ້ອງເນາະ ຫົວຈະປວດນຳ. ແລ້ວກໍຜັກບົ້ງ ແລ້ວກໍມີດອກອັນນີ້ນະ ເອີ້ນດອກຜັກຕົບ ບ້ານຂ້ອຍຢູ່ຫຼວງພະບາງນະ ຜັກຕົບ ຜັກເອີຍຫັ້ນ. ແລ້ວຂ້ອຍກໍຊິພາໄປຍ່າງໄປເບິ່ງຝັ່ງນັ້ນພີ່ນ້ອງ ທຳມະຊາດ ທຳມະຊາດງາມ. ເອົາໃບກ້ວຍມາຫໍ່ເຂົ້າຕົ້ມກໍໄດ້ ແຕ່ມື້ນີ້ຂ້ອຍບໍ່ເອົາເນາະ. ຝັ່ງນີ້ເນາະ ເບິ່ງ ຝັ່ງນີ້ມັນຈະມີຜັກກະເສດແດ່ກໍ ແຕ່ວ່າມີດອກບົວ ເຫັນບໍ່ ງາມໆ. ພຸ້ນ ຍ່າງໄປຝັ່ງພຸ້ນແລ່ນ ມີຄົນແບບຂວ້າງແຮ່ພີ່ນ້ອງ. ໂອ້ຍເນາະ ເຊົ້າໆ ບັນຍາກາດກະລົມກະຊິເຢັນດີ ແລ້ວກະຈະ ຕົ້ນໄມ້ກະເປັນດອກໄມ້ ມັນຈະຫອມສົດຊື່ນພີ່ນ້ອງ. ຊິກັບແລ້ວພີ່ນ້ອງ ວ່າຂ້ອຍນັ່ງຈັກກະຍານໄຟຟ້າ ພໍ່ບ້ານເພິ່ນກະນັ່ງຈັກກະຍານທີ່ປັ່ນແບບນີ້ເນາະ. ຮາໂລ ວິດີໂອນີ້ກໍຊິຈົບລົງເທົ່ານີ້ ບາຍບາຍພີ່ນ້ອງປ້ອງປາຍ.